ກໍໜີມາຢູ່ໂລກເສລີນີ້ ພີ່ນ້ອງ. ມັນບໍ່ມັກຄອມມິວນິດ ອີນາງນັ້ນກໍໄດ້, ແຕ່ມັນເອົາຮູບຕົວນັ້ນລົ້ມລັດຖະບານຫວຽດນາມໃຕ້, ລົ້ມລັດຖະບານອາເມລິກາ, ຮູບແຜ່ນດຽວຫັ້ນ. ແລ້ວພະ ບາດນີ້ພະປະທ້ວງ, ປະທ້ວງທັງເວັນທັງຄືນ ພະຫັ້ນນະ ເພື່ອສັນຕິພາບ, ຍຸຕິສົງຄາມ, ເຜົາຕົວເອງຕາຍ. ພະຫວຽດນາມຫັ້ນນະ ມາຈາກສາຍດຽວກັນ ພີ່ນ້ອງ, ມາຈາກສາຍດຽວກັນ. ນີ້ ບາດນີ້ຂ້າພະເຈົ້າໄປເບິ່ງໃນເມືອງໄທ, ຫຼາຍຄົນກໍອອກມາເວົ້າ, ພະໃນເມືອງໄທກໍອອກມາເວົ້າ, ມັນບໍ່ແມ່ນຄອງຂອງພະໄດ໋ນີ້ນະ ວ່າຊັ້ນເດ້. ແຕ່ຂ້າພະເຈົ້າກໍຍັງບໍ່ໄດ້ເບິ່ງຄັກເນາະ, ຈະຈິງຫຼືບໍ່ຈິງກໍໄປເບິ່ງເອົາ. ແມ່ນແລ້ວ ມັນສ້າງນາຣາຕິບ, ເຂົາສ້າງນາຣາຕິບເພື່ອເປົ່າ, ເພື່ອຂຽນອອກມາ, ແຊັດອອກມາ ແລ້ວກໍໂຄສະນາອອກມາ. ຖາມວ່າເຈົ້າຊັບພອດບໍ່ ເລື່ອງຍ່າງເວກອັບນີ້ນະ? ຍ່າງຊັບພອດບໍ່? ເຈົ້າຍ່າງຊັບພອດບໍ່? ອອກຊ້ຳໆໆໆໆກັນຢູ່ຫັ້ນ. ເຜົາຕົວເອງເພື່ອສັນຕິພາບ. ນັ້ນ ບາດຮຽບຮ້ອຍແລ້ວ ເຂົາເອົາຄົນໄປຂ້ານັບໝື່ນນັບແສນ. ຂະເໝນຕ້ອງຕາຍໄປ 3 ລ້ານ 4 ລ້ານ, ລາວຕ້ອງຕາຍໄປເຄິ່ງລ້ານ. ສັນຕິພາບເພື່ອຕາຍ. ຕອນບໍ່ສັນຕິພາບບໍ່ມີໃຜຕາຍຫຼາຍປານນັ້ນ. ຕອນເອົາໄປປະທະໄປເຮັດເສິກຫັ້ນນະ ຕາຍຢູ່, ຕາຍເພື່ອປົກປ້ອງແຜ່ນດິນຫັ້ນນະ. ຕາຍກໍຄືກັນກັບປະເທດໄທ ເຮົາໄປລົບກັບຂະເໝນນີ້ ຕາຍບໍ່? ຕາຍ. ບາດເຈັບບໍ່? ບາດເຈັບ. ແຕ່ວ່າບໍ່ໄດ້ຕາຍເປັນຝູງເດ້ ແມ່ນບໍ່? ບໍ່ໄດ້ຕາຍເປັນຝູງ. ແຕ່ບັດໄດ້ສັນຕິພາບແລ້ວຕາຍເປັນຝູງ. ຂ້າລາຊະການກໍຕາຍ, ທະຫານກໍຕາຍ, ຕຳຫຼວດກໍຕາຍ, ຄູບາກໍຕາຍ, ຄົນທຳມະດາກໍຕາຍ. ແລ້ວພວກເຮົາຊິເຮັດຈັ່ງໃດ? ພວກເຮົາຕ້ອງຮຽນຮູ້ຄວາມຈິງ. ພວກເຮົາຕ້ອງສຶກສາ. ພວກເຮົາຕ້ອງຢ່າເຊື່ອງ່າຍ. ຕ້ອງມືນຕາເບິ່ງວ່າມັນໄປຮອດໃສ, ສຸດທ້າຍມັນອອກແມ່ນຫຍັງອອກມາ. ຕ້ອງເບິ່ງໄປຫາສຸດທ້າຍວ່າມັນເກີດຫຍັງ, ເປົ້າໝາຍສຸດທ້າຍໄປຮອດໃສ, ແລະເງິນທີ່ເຂົາເກັບມາໄດ້ ເຂົາເອົາໄປເຮັດຫຍັງ, ແລ້ວເຂົາຊິກັບຄືນໄປຢູ່ວັດໃດ? ຕ້ອງເບິ່ງຕໍ່ໄປ. ຕອນນີ້ຢ່າຟ້າວຕັດສິນໃຈ, ຢ່າຟ້າວຕັດສິນໃຈວ່າຜິດວ່າຖືກ. ຕອນນີ້ມີຕັ້ງແຕ່ໃຫ້ສຶກສາ. ຢ່າຟ້າວວ່າຜິດວ່າຖືກ. ຕອນນີ້ໃຫ້ເບິ່ງ. ລຸງກໍບອກທີ່ມາແລ້ວເດ້, ທີ່ມາຈາກອິນເດຍ, ໝາກໍເອົາມາຈາກອິນເດຍ, ຄູບາພວກນີ້ກໍຝຶກມາຈາກອິນເດຍ. ບໍ່ໄດ້ຝຶກມາຈາກປະເທດໄທເດ້, ຝຶກມາຈາກອິນເດຍ. ມີບໍ່ພະໄທ? ມີ. ອ້າວ ຊິຄືນໄປຫາຈີນບາດນີ້. ຈີນໃນຕອນນີ້ຢູ່ໃນໜ້າສິ່ວໜ້າຂວານ, ໂລກກຳລັງປ່ຽນໄປ. ໂດນັລ ທຣຳ ຈະມາປ່ຽນຈີນນີ້ນະ ໃຫ້ມັນເປັນປະຊາທິປະໄຕນີ້ນະ ແລະປ່ຽນພູມິພາກເອເຊຍນີ້ເປັນປະຊາທິປະໄຕນີ້ ຖືກພວກເດໂມແຄຣັດເຕະຂວາງຂາໄວ້, ເຕະສະກັດໄວ້. ເພາະວ່າຜົນປະໂຫຍດຂອງເດໂມແຄຣັດນີ້ແມ່ນຊ້າຍ, ແມ່ນອຽງຄອມມິວນິດ. ເລື່ອງເກີດໃນມິນນິໂຊຕາກໍມາຈາກຄົນອາເມລິກາທີ່ໜີໄປຢູ່ຈີນ, ເປັນມະຫາເສດຖີ, ມີເງິນຫຼາຍລ້ານຢູ່ໃນຈີນ, ມີເຮືອນງາມຫຼາຍລ້ານຫຼາຍຫຼັງໃນຈີນ, ມີເມຍຫຼາຍຄົນໃນຈີນ, ແລ້ວຈະທຳລາຍອາເມລິກາ, ຈະຕັ້ງພັກຄອມມິວນິດຂຶ້ນມາໃນອາເມລິກາ, ເອົາມິນນິໂຊຕາເປັນສູນກາງ. ຂ້າພະເຈົ້າບໍ່ຮູ້ຈັກວ່າພີ່ນ້ອງມົ້ງໃນມິນນິໂຊຕານັ້ນໄປໜູນເລື່ອງນີ້ຫຼືບໍ່. ເຈົ້າເມືອງເຈົ້າແຂວງທີ່ເປັນຄົນມົ້ງໃນມິນນິໂຊຕາ ໃນມິນນາໂປລິສນັ້ນ ໄປໜູນເລື່ອງນີ້ຫຼືບໍ່? ຂ້າພະເຈົ້າບໍ່ຮູ້. ຕ້ອງຖາມພີ່ນ້ອງໃນອາເມລິກາເດີ. ສຳລັບຈີນໃນຕອນນີ້ ຢູ່ໃນທ່າທີ່ຄ່ອນຂ້າງສຸ່ມສ່ຽງ, ເກີດຄວາມແຕກແຍກຂຶ້ນມາໃນໝູ່ທະຫານກັບການປົກຄອງ. ທະຫານນັ້ນຖືກກວາດລ້າງ. ສີຈິ້ນຜິງນີ້ ຖ້າລົງຈາກອຳນາດຕາຍ, ຫູຈິນເທົາເປັນພັກຄອມມິວນິດ, ສີຈິ້ນຜິງບໍ່ແມ່ນພັກຄອມມິວນິດ. ສີຈິ້ນຜິງນັ້ນແມ່ນລູກເຈົ້ານາຍ, ລູກເຈົ້ານາຍເປັນຝ່າຍທີ່ວ່າອາດຍາວ່າຊັ້ນໄປ, ເປັນຝ່າຍຂຸນນາງ ສີຈິ້ນຜິງນີ້ນະ. ຫຸນຈິນເທົາເປັນຝ່າຍຄອມມິວນິດແບບເຕີງສຽວຜິງ ແບບເມົາເຈີຕຸງ. ແຕ່ວ່າສີຈິນຜິງນີ້ ຫຼັງຈາກສົ່ງໄປຢູ່ໃນທົ່ງນາ ສົ່ງໄປຢູ່ໃນບ່ອນຝຶກງານຫັ້ນນະ ສີຈິນຜິງລອດ ລອດ ເປັນຄົນມີວິທີ ເປັນຄົນມີຄວາມພິກໄຫວ ໄດ້ໄປເກາະຫ້ອຍກັບເຈົ້ານາຍຄອມມິວນິດຜູ້ໜຶ່ງ. ແມ່ນແຫຼະ ມັນຕ້ານເບິດທຸກແນວ ກູຫວ່າງ ຕ້ານເບິດທຸກແນວເດີ ແຕ່ວ່າໄປສຶກສາເດີ ຈົບສາກ່ອນເລື່ອງພະນີ້ເນາະ ຂ້າພະເຈົ້າໄດ້ໃຫ້ເບາະແສຂໍ້ມູນໄປແລ້ວ. ບາດນີ້ ສີຈິນຜິງນີ້ ໄດ້ໄຕ່ເຕົ້າຂຶ້ນມາຈາກເປັນເຈົ້າແຂວງ ເຈົ້າເມືອງ ເຈົ້າແຂວງ ຮອດມາເປັນລັດຖະບານຂັ້ນສູງ ຮອດມາເປັນປະທານປະເທດ. ຫູຈິນເທົາຕໍ່ຕ້ານ ທີ່ສີຈິນຜິງກອບໂກຍໂກງກິນ ລືຫຼິ້ນພັກຫຼິ້ນພວກ ແຕ່ບໍ່ໄດ້. ກອນປະຊຸມພັກຄັ້ງສຳຄັນ ສີຈິນຜິງສັ່ງລູກນ້ອງຕົວເອງລາກຄໍຫູຈິນເທົາອອກໄປ ລາກຄໍເສືອອອກໄປ. ຫູຈິນເທົານີ້ເສຍໃຈໜັກ ອາດຈະຕອມໃຈຕາຍແລ້ວກໍໄດ້. ສີຈິນຜິງກະຊັບອຳນາດເບິດເປັນຂອງໂຕເອງ. ຜູ້ໃດທີ່ວ່າຄິດຕ່າງ ໝໍສີຈິນຜິງຈັດການເບິດ. ນີ້ ດັ່ງນັ້ນໃນຕອນນີ້ ສີຈິນຜິງສ່ຽງ ຕອນກີ້ນີ້ອາດຈະວ່າບໍ່ໄວ້ໃຈໃຜ ຕ້ອງຫາເລື່ອງໃສ່ກ່ອນ ຈັດການກ່ອນ ແຕ່ໃນທີ່ສຸດ ໃນທີ່ສຸດມັນກໍຈະໂງ່ມາຫາຕົວເອງນັ້ນແຫຼະ. ເພາະວ່າອຳນາດປະເທດຈີນເຂົາໃຫ້ ບໍ່ໄດ້ໃຫ້ໝົດຕະຫຼອດຊີວິດ ແຕ່ວ່າສີຈິນຜິງນີ້ອອກກົດໝາຍເພື່ອຕົວເອງໄດ້ຢູ່ໃນອຳນາດຕະຫຼອດຊີວິດ ພໍລົງຈາກອຳນາດຕ້ອງຕາຍ. ນັ້ນລະ ຄວາມຂັດແຍ່ງໃນຈີນນີ້ເກາະກ່ອນໄປເລິກທີ່ສຸດ, ກອງທັບແຕກແຍກ, ການເມືອງແຕກແຍກ, ຕີໄຕ້ຫວັນກໍບໍ່ໄດ້, ຊິເອົາໄຕ້ຫວັນຕາມເປົ້າໝາຍກໍບໍ່ໄດ້ແລ້ວ ເພາະອາເມລິກາຂັດຂວາງ, ຍີ່ປຸ່ນຂັດຂວາງ. ອາເມລິກາຂາຍອາວຸດໃຫ້, ຍີ່ປຸ່ນຂາຍອາວຸດໃຫ້, ໄຕ້ຫວັນມີອາວຸດສຳຄັນໆຫຼາຍ. ຕອນນີ້ຄວາມຝັນຂອງສີນີ້ຍັງຫ່າງໄກ ແລະ ຊິມາຕ້ານອາເມລິກາ ບໍ່ແມ່ນນັກຂ່າວ, ນັກວິໄຈ, ນັກເປີດໂປງຄວາມຈິງເດີ. ປາກາລົບນັ້ນນະ ປາກາໂລ ປາກາໂລນັ້ນເດີ. ແລະ ໃນຕອນນີ້ພີ່ນ້ອງ ສີຈິນຜິງຢູ່ໃນເສັ້ນດ້າຍ, ກຳຂຶ້ນໄປສູງເທົ່າໃດຍິ່ງໜາວ ຍິ່ງສ່ຽງ. ເຮົາບໍ່ຮູ້ວ່າມັນຊິເກີດຫຍັງຂຶ້ນໃນເມືອງຈີນ. ສອງສາມມື້ມານີ້ມີການຍິງກັນຕາຍຢູ່ໃນໂຮງແຮມ. ລູກນ້ອງນາຍທະຫານນັ້ນກໍຕາຍຫຼາຍຄົນ, ລູກນ້ອງຂອງສີກໍຕາຍເປັນສິບ. ນີ້ ຕາຍເປັນສິບ, ຍິງກັນໃນໂຮງແຮມໃດ໋, ຂົນທະຫານມາໃສ່ກັນໃດ໋. ລາວມົງ get trouble 12 years old in Minnesota. ແມ່ນຫຍັງ? ລາວມົງ 12 ປີ old 12 ອາຍຸ ໃນມິນເນໂຊຕາ. ຄົນ 12 ປີເຮັດຫຍັງ? ທ່ານນັ້ນ ພົມມາ ແຈ້ງໃຫ້ມັນດີໆເດີ. ເປັນຫຍັງອາເມລິກາຄືແພ້ລາວ? ໂອ້ ກະລາວເກັ່ງເນາະ. ລາວເກັ່ງໃດ໋. ຊະນະມະຫາອຳນາດນີ້ເກັ່ງຫຼາຍ ລາວນີ້. ຂ້ອຍກໍວ່າອາເມລິກາແພ້ລາວວ່າຊັ້ນ. ແຕ່ວ່າເຈົ້າເກັ່ງເນາະ ລາວເຈົ້ານີ້ເກັ່ງຈົນທຸກຈົນຍາກເນາະ. ເກັ່ງຈົນວ່າ ຄັນວ່າອາເມລິກາເປີດປະເທດນີ້ ຄືຊິມາໝົດປະເທດ. ເກັ່ງຂະໜາດນັ້ນແຫຼະ. ເກັ່ງໃດ໋ລາວເຈົ້ານີ້ ເກັ່ງທີ່ສຸດ. ເກັ່ງຕົວະ. ລາວນີ້ເກັ່ງໃດ໋ ຊະນະອາເມລິການີ້ນະ. ໂລກນີ້ບໍ່ມີໃຜຊະນະອາເມລິກາ ມີແຕ່ລາວ. ຖ້າປາກາໂລ ປາກາໂລເດີ. ເຈົ້າເກັ່ງຫຼາຍເດ້ ຄົນລາວເຈົ້າເກັ່ງຫຼາຍ. ເກັ່ງຈົນຂາຍເບິດປະເທດພຸ້ນແຫຼະ. ເກັ່ງຈົນພາກັນຂາຍຫອຍຫັ້ນແຫຼະ ເກັ່ງເລື່ອງນັ້ນແຫຼະ. ໂອ້ ອັນເດັກນ້ອຍ 12 ປີແລ້ວໃຫ້ແຕ່ງງານບໍ? ໄປຈັບໃຫ້ແຕ່ງງານກັນຫັ້ນບໍ? ແນ່ນອນ ອາເມລິກາເຂົາບໍ່ໃຫ້ເຈົ້າດອກ ເຂົາຟ້ອງເຈົ້າແຫຼະ ເຈົ້າເຮັດນະ. ເອົາ ພີ່ນ້ອງ ເອົາ ຍົກເດີ ສປປ ລາວເກັ່ງທີ່ສຸດໃນໂລກ ໄຊຊະນະອາເມລິກາ. ໃຫ້ເຈົ້າຊະນະໂລດເດີ ເຈົ້າເດີ. ຄັນວ່າໂງ່ກໍຄືວ່າໂງ່ແທ້ໆເນາະ ບໍ່ອາຍໂຕເອງຈັກດີ້ເນາະ ບໍ່ອາຍປາກ ບໍ່ອາຍຄໍຈັກດີ້ ເຫັນບໍ່? ໜ້າດ້ານ ໜ້າມຶນ ໜ້າທົນ. That's what I heard in Minnesota. ແຕ່ບໍ່ໄດ້ໝາຍຄວາມວ່າ ບາງຄົນມັນອາດຈະເຮັດບໍ່ຖືກ ບາງຄົນມັນອາດຈະບໍ່ຮູ້ກົດໝາຍ ບໍ່ນັບຖືກົດໝາຍ ຈະເອົາແບບປະເພນີໂຕເອງຫັ້ນນະ. ບາດນີ້ເມືອງຈີນເປັນຈັ່ງຊັ້ນແຫຼະ ຕົກມາຢູ່ໃນການສຸ່ມສ່ຽງ ແລະ ອ່ອນແອລົງ. ອາເມລິກາເດີນໜ້າ ມີແຕ່ວ່າ ຖ້າວ່າໂດນັລ ທຣຳຢູ່ລອດນີ້ນະ ຂ້າພະເຈົ້າມີແຕ່ໝັ້ນໃຈວ່າໂດນັລ ທຣຳເທົ່ານັ້ນທີ່ຈະແກ້ໄຂບັນຫານີ້. ໃນຕາເວັນອອກກາງ ອີຣານກໍຮຽກຮ້ອງ ໃນລາວ ຄົນລາວກໍຮຽກຮ້ອງໃຫ້ອາເມລິກາມາແກ້ໄຂ ໃຫ້ມາເອົາພວກໂຈນນີ້ອອກຈາກອຳນາດ. ພວກເຊື່ອວ່າເພິ່ນຊະນະອາເມລິກາ ໃຫ້ເພິ່ນເຊື່ອໄປເນາະ ໃຫ້ເພິ່ນພາໄດ້ຂຶ້ນສະຫວັນ ເພິ່ນເຊື່ອຫຼາຍ ເພິ່ນໄດ້ຂຶ້ນສະຫວັນເດີ ໃຫ້ພວກເຈົ້າໄດ້ຂຶ້ນສະຫວັນ ພວກເຈົ້າຊະນະອາເມລິກາເດີ ອາເມລິກາຢ້ານພວກເຈົ້າ. ອັນນັ້ນພີ່ນ້ອງ ເລື່ອງມາເຖິງອີຣານບາດນີ້ ອີຣານນີ້ ຂ້າພະເຈົ້າກໍຄິດວ່າ ອິດສະຣາແອນກັບອາເມລິການີ້ລ້ອມໄວ້ແລ້ວ ລະຊິເຮັດແບບໃດກໍຍັງບໍ່ຮູ້ ຍັງລໍຟັງເບິ່ງສອງສາມມື້ເນາະ. ທຸກສິ່ງທຸກຢ່າງຫັ້ນນະ ມັນຊິເປັນໄປຕາມຈັງຫວະມັນເບິດ ມັນຊິເປັນໄປຕາມຈັງຫວະມັນ. ຂ້າພະເຈົ້າໝັ້ນໃຈວ່າໄປຕາມຈັງຫວະ ໄປຕາມຄວາມຈິງນັ້ນແຫຼະ ມັນຈະໄປຊ້າໆ. ພວກໃດທີ່ໄປທາງບໍ່ດີຫັ້ນນະ organize ເລື່ອງ crime ບໍ ຄັນວ່າພັກເດໂມແຄຣັດນີ້ ຄັນແມ່ນຂ້າພະເຈົ້າເປັນອາເມລິການີ້ ເຂົາເຈົ້າກໍເປີດໂປງ ແຕ່ວ່າຂ້າພະເຈົ້າຄິດວ່າອາເມລິກາເຂົາກໍເປີດໂປງ. ເດໂມແຄຣັດນີ້ເອົາຄົນບໍ່ມີບັດມີເບີມາເລືອກຕັ້ງ ໝາຍຄວາມວ່າຕິດຄຸກ ຄັນຊິເວົ້າລະ ເລືອກຕັ້ງຕິດຄຸກ ຜູ້ແທນກໍຕິດຄຸກ. ອີຕາທຳລາວຄືຊິເນັ້ນເລື່ອງນີ້ ເນັ້ນເລື່ອງຄົນບໍ່ມີບັດ ບໍ່ມີເບີ ບໍ່ມີສັນຊາດ ໄດ້ແຕ່ບັດຂຽວນີ້ກໍໄປເລືອກຕັ້ງຫັ້ນນະ ມັນບໍ່ໄດ້. ໃນການາດາໄດ້ບັດຂຽວເລືອກຕັ້ງບໍ່ໄດ້ໃດ ຕ້ອງໄດ້ສັນຊາດ ເປັນສັນຊາດອາເມລິກາຈັ່ງເລືອກຕັ້ງໄດ້ໃດ. ຖາມແດ່ ຖາມອາມິໂກະຢູ່ອາເມລິກາ ບັດຂຽວເລືອກຕັ້ງໄດ້ບໍ່? ຕອບແດ່ເດີ ຜູ້ໃດເປັນຄົນອາເມລິການັ້ນ ບັດຂຽວເລືອກຕັ້ງໄດ້ບໍ່? ກູວ່າງໄດ້ບໍ່? ກູວ່າງ ບໍ່ແລ້ວ ເພາະເຂົາໄດ້ຄວາມຊ່ວຍເຫຼືອກັນມາເດ້. ພັກຄອມມິວນິດກັບເດໂມແຄຣັດ ມັນໄດ້ຊ່ວຍເຫຼືອກັນມາເດ້. ບິນ ຄລິນຕັນໄດ້ບິນໄປຫວຽດນາມ ໄປຊ່ວຍເຫຼືອຄອມມິວນິດຫວຽດນາມເດ້ ບິນ ຄລິນຕັນເດ້. ຕໍ່ຕ້ານສົງຄາມເດ້ ບິນ ຄລິນຕັນ ລົ້ມລ້າງສົງຄາມເດ້ ບິນ ຄລິນຕັນ. ຈະຕ້ອງຄິດເອົາເດີ ເຂົາໄດ້ພັກໄດ້ຊ່ວຍເຫຼືອກັນມາຕະຫຼອດ. ແລະ ຄອມມິວນິດດຽວນີ້ເຂົາຢ້ຳໃຈເຂົາວ່າເຂົາຊະນະ. ເລືອກຕັ້ງໄດ້ບໍ່ ຄົນບັດຂຽວຫັ້ນນະ?